ກ່ອນອື່ນໝົດ ຂ້າພະເຈົ້າຂໍອະນຸຍາດກ່າວຄຳວ່າ ສະບາຍດີ ມາຍັງບັນດາທ່ານທີ່ໃຫ້ກຽດຮັບຟັງ ແລະ ຮັບຊົມ. ເຮົາທຸກຄົນລ້ວນແລ້ວແຕ່ມີແບບຢ່າງທີ່ດີ ທັງໃນທາງໂລກ ແລະ ທາງທຳ. ຜູ້ປະພຶດຕົນເປັນແບບຢ່າງທີ່ດີ ຈະສ້າງແຮງບັນດານໃຈໃຫ້ເຮົາເຊື່ອວ່າເປັນທີ່ທີ່ປະຕິບັດໄດ້ບໍ່ເຫຼືອວິໄສ ແລະ ຊີ້ໃຫ້ເຫັນຫົນທາງທີ່ດີທີ່ສຸດໃນການດຳເນີນຕໍ່ໄປ. ຫາກວ່າປາສະຈາກແບບຢ່າງທີ່ດີ, ເຮົາອາດເຕັມໄປດ້ວຍຄວາມສົງໄສໄດ້ງ່າຍ ຫຼື ບໍ່ກໍເສຍເວລາໄປກັບການປະຕິບັດແບບຜິດໆ. ການມີແບບຢ່າງທີ່ດີເຮັດໃຫ້ເຮົາກາຍເປັນຄົນອົດທົນ ແລະ ສະຫຼາດໃນການກະທຳສິ່ງຕ່າງໆ. ແຕ່ວ່າແບບຢ່າງທີ່ບໍ່ດີກໍອາດເປັນປະໂຫຍດຕໍ່ເຮົາໄດ້ຫຼາຍຢ່າງເຊັ່ນກັນ. ສະນັ້ນ, ເມື່ອເຫັນຄົນເວົ້າບໍ່ດີ ຫຼື ປະຕິບັດສິ່ງທີ່ບໍ່ດີ, ກ່ອນອື່ນເຮົາກໍຕ້ອງພະຍາຍາມປ່ອຍວາງອາລົມໂກດ, ຄຽດ, ເສຍໃຈ, ຜິດຫວັງໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ຫຼັງຈາກນັ້ນ, ທົບທວນໄຕ່ຕອງເຖິງຄຳເວົ້າ ແລະ ການກະທຳທີ່ໜ້າລັງກຽດເຫຼົ່ານັ້ນ ທີ່ເຮົາຈະບໍ່ປ່ອຍໃຫ້ເກີດຂຶ້ນໃນຊີວິດ. ເຮົາອາດຈະຫ້າມຄົນອື່ນບໍ່ໄດ້, ຫ້າມຄົນອື່ນບໍ່ໃຫ້ຄິດ, ບໍ່ໃຫ້ເວົ້າ, ບໍ່ໃຫ້ປະຕິບັດ ຫຼື ບໍ່ໃຫ້ກະທຳຕົວແບບນີ້ແບບນັ້ນບໍ່ໄດ້ກໍຈິງຢູ່, ແຕ່ຢ່າງນ້ອຍເຮົາກໍຫັກຫ້າມໃຈຕົນເອງໄດ້. ໃນຄວາມເປັນຈິງແລ້ວ, ອາດເປັນໄດ້ຫຼາຍກວ່າຄວາມພະຍາຍາມທີ່ຈະພັດທະນາຄຸນນະທຳ ໂດຍຕັ້ງໃຈວ່າຈະບໍ່ເປັນເໝືອນດັ່ງແບບຢ່າງທີ່ບໍ່ດີ, ອາດມີພະລັງຫຼາຍຍິ່ງກວ່າຄວາມຕັ້ງໃຈຈະໃຫ້ເປັນເໝືອນແບບຢ່າງທີ່ດີກໍວ່າໄດ້. ເພາະເຫດນີ້, ຄົນທີ່ໂຫດຮ້າຍ, ລະໂມບໂລບມາກ ກໍຍັງມີຄຸນຄ່າທີ່ເຮົາສົມຄວນຈະຂອບໃຈ ແທນທີ່ຈະໄປໂກດແຄ້ນ ຫຼື ກຽດຊັງ. ຄົນໃດເວົ້າບໍ່ຄິດ, ຢ່າເກັບເອົາມາຄິດໃຫ້ປວດຫົວ. ຄົນໃດເຫັນແກ່ຕົວຫຼາຍ, ຢ່າສູ່ເອົາຕົວເຂົາໄປໃກ້. ຄົນໃດບໍ່ມີນ້ຳໃຈ, ໃຫ້ຮີບຖອຍອອກມາໃຫ້ຫ່າງໄກ. ຄົນໃດບໍ່ຈິງໃຈ, ກໍຢ່າສູ່ໄປຈິງຈັງ. ອັນນີ້ເພິ່ນກໍໄດ້ກ່າວມາເນາະ, ແລ້ວກໍຢືມມາກ່າວຕໍ່. ເລື່ອງທີ່ຂ້າພະເຈົ້າຈະນຳມາເລົ່າຕໍ່ໄປນີ້ ລ້ວນແຕ່ເປັນເລື່ອງຈິງ ແລະ ອາດຈະໃຊ້ສິລະປະຄຳສັບການເວົ້າເຕີມແຕ່ງເຂົ້າໄປນຳອີກ. ເພາະສະນັ້ນ, ຖ້າມີສິ່ງໃດຜິດພາດປະການໃດ, ຂໍອະໄພລ່ວງໜ້ານຳທ່ານຜູ້ຮັບຟັງມາ ນະ ທີ່ນີ້. ໄດ້ມີເດັກນ້ອຍຜູ້ຍິງຄົນໜຶ່ງໄດ້ເຕີບໃຫຍ່ ຫຼືວ່າເຕີບໂຕມາໃນຄອບຄົວໜຶ່ງຢູ່ແຖບຊົນນະບົດ. ສັງຄົມສະໄໝນັ້ນກໍຄືຫຼັງປີ 1986 ຫາ 87 ມາ, ສະພາບບ້ານເມືອງກໍເລີ່ມສະຫງົບ, ປະຊາຊົນລາຊະດອນກໍທຳມາຫາກິນນັບມື້ນັບຂະຫຍາຍຕົວ, ຊີວິດການເປັນຢູ່ນັບມື້ນັບດີຂຶ້ນ ຍ້ອນການນຳຂອງພັກລັດນຳພາສະຫຼາດສ່ອງໃສ. ແຕ່ຄຽງຄູ່ກັນນັ້ນ, ບາງທ້ອງຖິ່ນສະໄໝນັ້ນກໍຍັງບໍ່ເຂົ້າເຖິງພຸດຢ່າງແທ້ຈິງ. ສັງຄົມເຕັມໄປດ້ວຍອະບາຍຍະມຸກ, ຫຼິ້ນກິນຟຸມເຟືອຍ, ຜູ້ຄົນຈຳນວນຫຼາຍບໍ່ມີສິນ, ບໍ່ມີທຳ, ບໍ່ມີຄວາມລະອາຍຊົ່ວ, ກົວບາບ. ຍາມບຸນພະເວດແມ່ນຈັດຮ້ານລຳວົງຢູ່ວັດ, ເດີ່ນວັດ ຫຼືວ່າຕິດກັບຮົ້ວວັດ, ດື່ມເຫຼົ້າເມົາຢາ ຫຼືວ່າເມົາສາວລຳວົງ, ເສບດົນຕີ ຟົດຟື້ນເນືອງນັນຢູ່ໃກ້ວັດໃກ້ວາ, ຟ້ອນເຮຮາປາຕີ້ ບໍ່ຮູ້ວ່າເມຍໂຕຜົວເພິ່ນ. ເວົ້າງ່າຍໆ ຫຼິ້ນກິນແບບຟຸມເຟືອຍມົ້ວຊົ່ວ. ຜູ້ທີ່ເປັນແສກເປັນສາວກໍບໍ່ຮູ້ຈັກຮັກນວນສະຫງວນຕົວປານໃດເນາະບາງຄົນ. ຜູ້ຊາຍກໍເຫັນຜູ້ຍິງເປັນພຽງທາດບຳເລີ. ຍິ່ງໄປກວ່ານັ້ນ, ບາງຄົນກໍຫຼົງມົວເມົາ ເພີດເພີນໄປ ຜິດສິນຜິດທຳ ກໍຍອມ ພຽງເພາະແລກເສດເງິນກໍມີ. ໄຮ້ເຫດຜົນໃດໆທັງໝົດ, ຕົກເປັນທາດອະບາຍຍະມຸກ ແລະ ທາດຂອງເງິນ ໂດຍບໍ່ເຫັນຄຸນຄ່າຕົນເອງ. ເມື່ອເດັກນ້ອຍຄົນດັ່ງກ່າວເຫັນສະພາບບ້ານເມືອງເປັນເຊັ່ນນັ້ນ, ກໍເລີຍຄິດໜ້າເປັນຫ່ວງ ທັງຕົນເອງ ແລະ ຮຸ່ນລູກຮຸ່ນຫຼານຕໍ່ໄປ, ແລະ ຕົນເອງຈຶ່ງຕັ້ງປະຕິຍານວ່າ ຕົນເອງຈະບໍ່ເປັນຄືກັບຜູ້ຍິງກຸ່ມນັ້ນເດັດຂາດ ແລະ ຕັ້ງສັດຈະວ່າ ຕົນຈະບໍ່ຍອມຕົກເປັນທາດຂອງອະບາຍຍະມຸກ ຫຼື ຕົກເປັນທາດຂອງເງິນ, ຈະບໍ່ເປັນຄົນມັກງ່າຍ. ຖ້າຢາກຈ່າຍເງິນ, ຢາກໄດ້ເງິນ ກໍຕ້ອງຮູ້ຈັກຫາດ້ວຍຕົວເອງ, ຫາດ້ວຍປັນຍາ, ດ້ວຍເຫື່ອແຮງອັນຊອບທຳ. ນັບຕັ້ງແຕ່ມື້ນັ້ນມາ, ເດັກນ້ອຍຄົນນັ້ນຈຶ່ງຕັ້ງໃຈຝຶກຕົນເອງໃຫ້ຮູ້ວິທີຫາເງິນລອງເບິ່ງ. ຕັ້ງແຕ່ນ້ອຍ, ຮູ້ເກັບເຄື່ອງປ່າຂອງດົງມາຂາຍ, ເກັບຜັກເກັບຫຍ້າຕາມຮົ້ວຕາມສວນໄປຂາຍ ແລະ ລາວກໍໄດ້ຮຽນຮູ້ວ່າ ການຫາເງິນມັນບໍ່ງ່າຍ, ການຫາເງິນມັນກໍບໍ່ຍາກ. ສະຫຼຸບລວມ, ການຫາເງິນມັນທຸກ, ເລີຍຮູ້ສຶກເຮັດໃຫ້ເດັກນ້ອຍຄົນນັ້ນກຽດຊັງເງິນ ແລະ ໄດ້ກ່າວກັບຕົນເອງວ່າ ຈະບໍ່ຍອມໃຫ້ເງິນມາມີອຳນາດເໜືອຕົນເດັດຂາດ. ຖ້າຢາກຫາ ກໍຫາໂດຍຊອບທຳ ແລະ ຈ່າຍຢ່າງລະມັດລະວັງ, ປະຢັດມັດທະຍັດ ເພື່ອປັດໄຈສີ່ເທົ່ານັ້ນ. ຫາໄດ້ກໍຈ່າຍ, ຫາບໍ່ໄດ້ກໍອົດ. ແລະ ນິໄສຂອງລາວ, ເວລາພໍ່ເອົາເງິນໃຫ້, ລາວກໍຈະມັກເກັບເອົາເງິນໄປໃຫ້ຜູ້ເປັນແມ່, ເພາະວ່າເງິນບໍ່ຈຳເປັນສຳລັບລາວ. ຢາກກິນເຂົ້າປາອາຫານ, ພໍ່ແມ່ກໍຫາມາຢູ່ໃນນັ້ນ. ຢູ່ເຮືອນກໍມີເຂົ້າປາອາຫານກິນ, ມີອັນໃດກໍກິນໄປ, ເພາະລາວຮູ້ວ່າເງິນໄດ້ມາຈາກນ້ຳທຸກ. ດັ່ງເຊັ່ນວ່າບາງຄອບຄົວ ພໍ່ແມ່ພັດພາກຈາກກັນໄປຄົນລະທິດລະທາງເພື່ອຫາເງິນ, ບາງເທື່ອເປັນເດືອນເປັນປີ, ຫຼາຍເດືອນຫຼາຍປີ ຈຶ່ງກັບມາຫາຄອບຫາຄົວ, ມາຫາລູກຫາເມຍ, ພຽງເພາະໄປຫາເງິນ ເພື່ອລາຍຈ່າຍໃນຄອບຄົວມັນສູງ, ມັນມີຄວາມຈຳເປັນຕ້ອງໃຊ້ເງິນຫຼາຍ ແບບນີ້ເນາະ. ແຕ່ທີ່ຈິງແລ້ວ ບາງຄັ້ງລູກໆອາດພຽງຕ້ອງການຄວາມອົບອຸ່ນ, ຂໍໃຫ້ຄອບຄົວໄດ້ຢູ່ພ້ອມໜ້າພ້ອມຕາ, ແຕ່ສິ່ງທີ່ຕ້ອງການອາດບໍ່ແມ່ນເງິນ. ແຕ່ພໍ່ແມ່ກໍມີເຫດຜົນວ່າ ເຮັດທຸກຢ່າງນີ້ເພື່ອລູກ, ຕັ້ງໃຈຫາເງິນຫາຄຳແມ່ນເພື່ອລູກ. ມາຮອດຈຸດນີ້ ຂ້າພະເຈົ້າເລີຍຢາກໃຫ້ບັນດາທ່ານທີ່ຮັບຟັງນີ້ລອງຄິດເບິ່ງຄັກໆເບິ່ງວ່າ ແມ່ນແທ້ບໍ່? ສິ່ງທີ່ສຳຄັນແມ່ນເງິນບໍ່ໃນຊີວິດນີ້? ໃນນາມສ່ວນຕົວຂ້າພະເຈົ້າເອງ, ສິ່ງທີ່ສຳຄັນກວ່າເງິນຄືຊີວິດ ແລະ ການສ້າງ ແລະ ສະສົມປັນຍາ ແມ່ນສຳຄັນຫຼາຍ. ຖ້າເຮົາມີສິ່ງເຫຼົ່ານີ້, ເງິນມັນຈະຕາມມາເອງ. ນອກຈາກນັ້ນ, ຂໍອະນຸຍາດເລົ່າຕໍ່ໃນຄວາມເປັນຈິງ, ເດັກນ້ອຍຄົນນັ້ນ, ຕອນນັ້ນລາວກໍໄດ້ຄິດວ່າ ສິ່ງທີ່ສຳຄັນໃນຊີວິດກໍຄືປັນຍາ. ເພາະວ່າປັນຍາບໍ່ໄດ້ແບກ ບໍ່ໄດ້ຫາບ. ຜູ້ເຖົ້າມັກເວົ້າ, ບັນພະບຸລຸດມັກເວົ້າເລື້ອຍໆວ່າ ປັນຍາບໍ່ໄດ້ແບກ ບໍ່ໄດ້ຫາບ, ຕ້ອງຮີບສ້າງ ຮີບສາ ຮີບສະສົມເອົາໄວ້. ເພາະວ່າຖ້າມີເງິນມີຄຳຍັງໄດ້ແບກໄດ້ຫາບ, ແຕ່ປັນຍາບໍ່ໄດ້ແບກບໍ່ໄດ້ຫາບຄືເງິນ. ເມື່ອເດັກນ້ອຍຄົນນັ້ນຈື່ໄດ້ດັ່ງນັ້ນເນາະ, ລາວກໍເລືອກຢາກໄດ້ປັນຍາຫຼາຍກວ່າເງິນ, ເພາະມີເງິນຫຼາຍຍັງຈະໄດ້ແບກໄດ້ຫາບ, ຍັງຈະໄດ້ຫວາດລະແວງວ່າຄົນຈະປຸ້ນຈະຈີ້ເອົາໄປ, ບໍ່ມີຄວາມສຸກ, ບໍ່ມີຄວາມສະຫງົບ. ຫຼືວ່າປັດຈຸບັນນີ້ກໍຢ່າເນາະ, ມີທະນາຄານຝາກໄວ້ກໍຕາມ, ແຕ່ວ່າສິ່ງທີ່ຍັງສະບາຍເບົາກາຍເບົາໃຈກວ່າເງິນກໍຄືປັນຍາ. ເມື່ອເຮົາມີປັນຍາ, ເຮົາຈະເຮັດຈະສ້າງອີ່ຫຍັງ ເຮົາກໍ ຢູ່ໃນຄວາມຊອບທຳ ແລ້ວເຮົາຈະເບົາກາຍເບົາໃຈ. ຖ້າເງິນມັນຈະເປັນສິ່ງທີ່ໄດ້ມາ ກໍຖືວ່າກຳໄລຊີວິດ, ແຕ່ເງິນມັນບໍ່ເຖິງຂະໜາດຈະມີອຳນາດ ຫຼື ເປັນສິ່ງສຳຄັນທີ່ສຸດໃນຊີວິດຂອງມະນຸດ. ກັບມາກ່າວເຖິງເດັກນ້ອຍຄົນນັ້ນຕໍ່, ລາວເຂົ້າໃຈຄຳວ່າເງິນ ແລະ ທາດແທ້ຂອງເງິນຢ່າງຈະແຈ້ງ. ຢ່າງຈະແຈ້ງແນວໃດ? ກໍຄືຢ່າງຈະແຈ້ງວ່າ ເງິນມີທັງດ້ານດີ ແລະ ບໍ່ດີ, ມີທັງດ້ານແຈ້ງ ແລະ ດ້ານມືດ, ໄດ້ຢ່າງເສຍຢ່າງ. ຖ້າບໍ່ຮູ້ທາດແທ້ຂອງເງິນ ກໍຈະຕົກເປັນທາດຂອງເງິນໄດ້ງ່າຍ. ເພາະສະນັ້ນ ມີຢູ່ມື້ໜຶ່ງ ລາວນັ່ງຂາຍເຄື່ອງປ່າຂອງດົງ ຫຼືວ່າຂາຍຜັກ ຂາຍໝາກສາລີ ຫຼືວ່າຂາຍເຫັດ, ນັ່ງຂາຍຢູ່ຜູ້ດຽວ. ລາວກໍສັງເກດ ຂະນະນັ້ນບໍ່ມີຜູ້ຄົນ, ລາວກໍໄດ້ເບິ່ງຈິດໃຈຂອງຕົວເອງ. ລາວເຫັນວ່າ ຢ່າງໃດກໍຕາມ ເງິນມັນບໍ່ເປັນສິ່ງທີ່ສຳຄັນສຳລັບລາວໃນຊີວິດນີ້. ລາວກໍເລີຍຈັບເງິນແໜ້ນໆ, ຈັບຍໍເງິນທີ່ລາວຂາຍເຄື່ອງໄດ້, ຈັບແໜ້ນໆ, ຍໍເຂົ້າໃນມື, ກຳແໜ້ນໆ, ປ້ອມໆ, ຍ່ອງໆ, ແລ້ວຕັ້ງສັດຈະວ່າຈະບໍ່ຍອມໃຫ້ເງິນມາມີອຳນາດເໜືອຕົນເດັດຂາດ, ແລ້ວດຶກເງິນທີ່ລາວກຳຢູ່ນັ້ນຖິ້ມຢ່າງແຮງ. ແລ້ວກໍເວົ້າວ່າ ຂ້ານ້ອຍຈະໃຫ້ຄ່າຂອງເງິນເປັນພຽງເສດກະດາດໃບໜຶ່ງເທົ່ານັ້ນ ແລະ ຄ່າຂອງເງິນ ຫຼື ລາຄາຂອງເງິນເປັນພຽງຕົວເລກຕາມແຕ່ລະໃບເງິນເທົ່ານັ້ນ, ບໍ່ວ່າເງິນມັນຈະເປັນຕື້ເປັນໂກດເປັນເປົາ ຫຼາຍໜ້ອຍສ່ຳໃດກໍຕາມ, ຄ່າຂອງມັນກໍເປັນພຽງຕົວເລກມົນໆ ຫຼ່ຽມໆ ທີ່ຫຍອງຢູ່ໃນເງິນໃບນັ້ນກໍເທົ່ານັ້ນເອງ. ຫຼັງຈາກນັ້ນລາວກໍໄປເກັບເອົາເງິນນັ້ນ ແລ້ວກໍມາແຜ່ໆໆ ແລ້ວກໍເກັບໄວ້ຄືເກົ່າ ແລ້ວກໍນັ່ງຂາຍເຄື່ອງປ່າຂອງດົງຂອງລາວຕໍ່ໄປ. ໃນໃຈລາວກໍມີຄວາມປີຕິ ຫົວອິກໆໆຢູ່ ກໍຖາມຕົວເອງວ່າ ລາວເປັນຫຍັງຂອງລາວເນາະ? ໃນຄວາມເປັນຈິງ ລາວກໍຮູ້ຢູ່ວ່າລາວກຳລັງເຮັດຫຍັງຢູ່, ລາວກຳລັງຕັດໄຟຕັ້ງແຕ່ຕົ້ນລົມ, ບໍ່ຕົກເປັນທາດຂອງເງິນ. ຫຼາຍໆຄົນມັກເວົ້າວ່າເງິນຊື້ໄດ້ທຸກຢ່າງ, ແຕ່ເດັກນ້ອຍຄົນນັ້ນຄິດກົງກັນຂ້າມ ແລະ ຕໍ່ຕ້ານ. ເງິນຈະບໍ່ມີວັນຊື້ສັກສີຂອງຄວາມເປັນມະນຸດໄດ້, ໂດຍສະເພາະເງິນຈະບໍ່ມີວັນຊື້ໃຈເຮົາໄດ້. ຜູ້ທີ່ຕົກເປັນທາດຂອງເງິນຄືຜູ້ທີ່ອ່ອນແອ, ລາວຄິດໃນໃຈແບບນັ້ນ. ເພາະສະນັ້ນໃນຄວາມເປັນຈິງເນາະ, ຂ້າພະເຈົ້າກໍເຫັນໄດ້ວ່າເດັກຄົນນັ້ນຄິດແບບນັ້ນ ເມື່ອມາພິຈາລະນາແລ້ວ ກໍເຫັນໄດ້ວ່າລາວມີການຄິດຢ່າງຮອບຄອບ. ເພາະວ່າຖ້າມາທຽບໃສ່ກັບປັດຈຸບັນ, ຄຳເວົ້າທີ່ວ່າຜູ້ທີ່ຕົກເປັນທາດຂອງເງິນຄືຜູ້ທີ່ອ່ອນແອ. ອ່ອນແອຢ່າງໃດ? ອ່ອນແອເພາະວັດຖຸນິຍົມ, ແບຣນເນມນິຍົມ, ທັງຂອງໃຊ້ຂອງກິນ, ເຫ່ກັນຕາມກະແສ, ຕະພຶດຕະພືຕາມກະແສວັດຖຸນິຍົມ. ແຕ່ມີບາງຄົນກໍຮູ້ເທົ່າທັນທາດແທ້ຂອງເງິນ, ກໍບໍ່ໄດ້ເຫ່ຕາມກະແສເນາະ, ກໍໃຊ້ຈ່າຍພໍປະມານຢ່າງປະຢັດມັດທະຍັດ ແລະ ຈຳເປັນຕ້ອງໃຊ້ກໍຈຶ່ງໃຊ້ ແລະ ຕ້ອງຫາ. ນອກຈາກນີ້ ຫຼາຍໆຄົນຍັງເວົ້າວ່າເງິນຄືສິ່ງສຳຄັນ, ເງິນບໍ່ແມ່ນທຸກຢ່າງ, ແຕ່ທຸກຢ່າງຕ້ອງໃຊ້ເງິນ. ໃນຄວາມເປັນຈິງ, ຄ່າຂອງເງິນກໍເປັນພຽງເສດກະດາດ, ມັນບໍ່ແມ່ນອຳນາດ ແລະ ມັນຈະບໍ່ມີອຳນາດຫຍັງທີ່ຈະບັງຄັບບັນຊາຄົນທີ່ຮູ້ຈັກຫາເງິນໄດ້ ໃຊ້ເງິນເປັນດອກ. ຄົນທີ່ຫາເງິນໄດ້ໃຊ້ເງິນເປັນ ຈະຮູ້ຢັບຢັ້ງສັ່ງໃຈ ບໍ່ໃຫ້ກະທຳໃນສິ່ງທີ່ບໍ່ດີບໍ່ເໝາະ ເພາະພຽງຕ້ອງການເງິນ. ກົງກັນຂ້າມ, ຖ້າຜູ້ໃດໃຊ້ເງິນບໍ່ເປັນ ແລະ ບໍ່ຮູ້ທາດແທ້ຂອງເງິນ ກໍຈະຕົກເປັນທາດ, ຕົກເປັນເຫຍື່ອຂອງເງິນໄດ້ງ່າຍ. ຍິ່ງໄປກວ່ານັ້ນ, ສາມາດເຮັດທຸກຢ່າງໄດ້ໂດຍປາສະຈາກການຢັ້ງຄິດ, ການຢັບຢັ້ງຊັ່ງໃຈ, ບໍ່ຮູ້ຈັກຜິດຊອບຊົ່ວດີ, ເຮັດທຸກຢ່າງໄດ້ພຽງເພື່ອແລກເງິນ. ຫຼາຍທ່ານກໍເວົ້າເຂົ້າຂ້າງຕົວເອງໄດ໋ເນາະ, ເພິ່ນວ່າເງິນມີມົນຕາ, ຖິ້ມໃສ່ຫອຍ, ຫອຍກໍອ້າ, ຖິ້ມໃສ່ຫຍ້າ, ຫຍ້າກໍຕາຍ. ແບບນີ້ອັນຕະລາຍ, ອັນຕະລາຍແທ້ໆ, ທັງຜູ້ຖິ້ມ ແລະ ຜູ້ຮັບ. ຄວາມຈິງເງິນມີສອງດ້ານຄືກັບຫຼຽນ. ເງິນມີທັງດ້ານດີ ແລະ ດ້ານມືດ, ໄດ້ຢ່າງເສຍຢ່າງ. ດັ່ງນັ້ນ, ຈົ່ງຫາໃຫ້ໄດ້, ໃຊ້ໃຫ້ເປັນຢ່າງສົມມາພາຄວນ, ເຮົາກໍຈະໄດ້ແຕ່ດ້ານດີຈາກເງິນ. ສັງຄົມຊຸມື້ນີ້ ເຮົາເຫັນໄດ້ວ່າຄວາມອົບອຸ່ນຂອງຄອບຄົວມາທີຫຼັງ, ເງິນມາກ່ອນ, ແຕ່ວ່າບາງຄອບຄົວກໍຈັດສັນຊີວິດການເປັນຢູ່ຂອງຄອບຄົວໄດ້ດີ. ເພາະສະນັ້ນ ຢາກຝາກໄວ້ວ່າ ສິ່ງໃດທີ່ສຳຄັນກວ່າເງິນ ແລະ ລະຫວ່າງສິ່ງທີ່ຢາກໄດ້ກັບສິ່ງທີ່ຈຳເປັນ, ເຮົາຄວນແຍກໃຫ້ໄດ້ ແລະ ຈັດລຳດັບຄວາມສຳຄັນໃຫ້ເປັນ, ແລ້ວເຮົາຈະບໍ່ເປັນທຸກເພາະເງິນ. ເງິນສາມາດເຮັດໃຫ້ຈິດໃຈຄົນເຮົາມີທັງຄວາມສຸກ ແລະ ຄວາມທຸກ ຖ້າຫາກວ່າໃຊ້ເງິນບໍ່ເປັນ, ຫາເງິນບໍ່ເປັນ. ແຕ່ຫາກວ່າຮູ້ຈັກຫາເງິນເປັນ, ໃຊ້ເງິນເປັນ, ຊີວິດເຮົາກໍຈະມີຄວາມສຸກເບົາກາຍເບົາໃຈ, ບໍ່ເດືອດຮ້ອນທັງຕົນ ແລະ ຜູ້ອື່ນ. ສຸດທ້າຍນີ້, ຂ້າພະເຈົ້າຂໍຝາກໄວ້ວ່າ ສິ່ງທີ່ສຳຄັນໃນຊີວິດນີ້ແມ່ນຫຍັງ? ຖ້າທ່ານຜູ້ຟັງຕອບວ່າແມ່ນເງິນ, ຂ້າພະເຈົ້າຢາກບອກວ່າ ຈົ່ງພິຈາລະນາໄຕ່ຕອງ ແລະ ຕອບກັບຄຳຖາມນີ້ໃຫ້ໂຕເອງໃໝ່ເບິ່ງ. ສຸດທ້າຍນີ້ ຂໍກ່າວຄຳວ່າ ຂໍຂອບໃຈຫຼາຍໆມາຍັງບັນດາທ່ານທີ່ໃຫ້ກຽດຮັບຟັງ ແລະ ຮັບຊົມ ແລະ ຂໍໃຫ້ໂຊກດີ.